ເຫຼືອເຊື່ອ U17 ລາວຖືກກຳມະການໄທລົງໂທດຊັດໃບແດງຕັ້ງແຕ່ນາທີທີ 6 ແລ້ວກໍໄດ້ຈຸດໂທດເປັນຈຸດປ່ຽນເຮັດໃຫ້ເສຍມາເລ 3-0 ໄປບໍ່ເຖິງຝັນ. ສະບາຍດີ ເອັຟຊີ ແຟນຄລັບທຸກໆທ່ານ, ແຟນບານຂອງຊາວລາວເຮົາທົ່ວປະເທດ. ຄລິບນີ້ຂ້ອຍເຊື່ອວ່າທຸກຄົນກໍຄົງຈະຄອມເມັນແຕກກັນລະເນລະນາດຢູ່ໃນສື່ສັງຄົມອອນລາຍ100%. ໃນເມື່ອທີມຊາດລາວເຮົາເຈີກັບມາເລຮອບສີ່ທີມສຸດທ້າຍ, ເຮົາກໍຕັ້ງເປົ້າວ່າເຮົາຈະຜ່ານເຂົ້າຮອບຕໍ່ໄປໃຫ້ໄດ້. ແຕ່ຜົນປາກົດວ່າແຂ່ງຂັນໄປໄດ້ພຽງແຕ່6 ນາທີເທົ່ານັ້ນ, ທ່ານຜູ້ຊົມ. ລາວເຮົາມາໄດ້ໃບແດງ. ຫຼາຍຄົນກະເບິ່ງຫຼາຍມຸມມອງ, ກຳມະການ ວີເອອາ ກະທ້ວງກະທັກຄັດຄ້ານໄປແລ້ວ, ແຕ່ກະບໍ່ເປັນຜົນ. ກຳມະການຈາກໄທຢືນຢັນວ່າຈະໃຫ້, ຈົນໄດ້ໄປເບິ່ງຈໍມໍນິເຕີ ແລ້ວກະກັບມາຄອນເຟີມ ໃຫ້ມາເລໄດ້ຈຸດໂທດ ຊັດເຂົ້າໄປນິ້ມໆ, ແຕ່ຫຼາຍຄົນສົງໄສວ່າ ຕີນກະບໍ່ໄດ້ເຕະນັກເຕະມາເລເຊຍແມ້ແຕ່ນ້ອຍ, ຄືເປັນການບຽດກັນ, ເອົາແຂນກັບແຂນບ່ານີ້ໄປບຽດກັນ, ແຕ່ວ່າໄປໃຫ້ໃບແດງ. ນີ້ຄືຈຸດປ່ຽນທັນທີຂອງເກມທີມຊາດລາວຂອງພວກເຮົາ. ເຫຼືອ 10 ຄົນ, ປົກກະຕິ 11 ຕໍ່ 11 ເຮົາກໍຍັງຊິກິນມາເລເຊຍຍາກ. 10 ຕໍ່ 11 ຈຸດປ່ຽນເຮັດໃຫ້ມາເລບຸກໜັກໃສ່ລາວລະເນລະນາດປານຫ່າຝົນຂຶ້ນມາ. ສະຫຼຸບລວມແລ້ວທັງເກມນີ້ເນາະ, ເກມເຄິ່ງເວລາທີໜຶ່ງນີ້ ເຮົາບໍ່ໄດ້ຂຶ້ນໄປຍິງມາເລເຊຍຈັກບາດ. ແຕ່ວ່າໂຊກຮ້າຍກວ່ານັ້ນ ພວກເຈົ້າຮູ້ບໍ່? ຜ່ານມາບໍ່ກີ່ເທົ່າໃດນາທີ ເຮົາມາເສຍລູກທີສອງໃຫ້ມາເລ. ເກມມັນກໍພິກຜັນເຂົ້າໄປໜັກອີກຕື່ມ. ໂອ້ໂຫຍ ທ່ານຜູ້ຊົມເອີຍ, ຊ້ຳບໍ່ໜຳ ເຮົາມາເສຍຈຸດໂທດອີກ ເປັນຈຸດໂທດທີສອງ. ໂອກາດມາເລຈະຍິງຂຶ້ນໄປໄດ້ສາມປະຕູນັ້ນກໍມີສູງ. ວີເອອາ ກໍພະຍາຍາມຄັດຄ້ານເຊັ່ນດຽວກັນ, ແຕ່ວ່າຈຸດໂທດໂຕນີ້ນີ້ ເຮົາກໍບໍ່ພ້ອມ. ນັກເຕະເຮົາເຂົ້າບານທາງຫຼັງ ແລະ ເຂົ້າບານຊ້າ, ອັນນີ້ເຮົາເຂົ້າໃຈ ສົມຄວນທີ່ຈະເປັນຈຸດໂທດ ເພາະມັນຢູ່ໃນກອບເຂດໂທດ. ແຕ່ວ່າຈຸດໂທດໂຕທຳອິດ ຊິໄປເບິ່ງ100 ຄັ້ງ ມັນກໍຍັງບໍ່ສົມຄວນຢູ່ດີ. ຫຼາຍຄົນກໍຖາມວ່າ ເອົ້າ ມັນມີກຳມະການ ວີເອອາ ຕັ້ງວ່າສາມຄົນແມ່ນ, ວີເອອາ ນີ້ທ້ວງຕິງມາແລ້ວ, ພະຍາຍາມຄັດຄ້ານບໍ່ໃຫ້. ຈົນກຳມະການໄດ້ເຂົ້າໄປເບິ່ງ ວີເອອາ ອີກຄັ້ງໜຶ່ງ ກໍຍັງຕັດສິນໃຈໃຫ້. ເຖິງແມ່ນວ່າຊິມີ ວີເອອາ ແຕ່ຄັນຖ້າຫາກວ່າຜົນສຸດທ້າຍແລ້ວ ເຂົາກະມອບໃຫ້ກຳມະການຢູ່ພາກສະໜາມເປັນຜູ້ຕັດສິນຄືເກົ່າເໝືອນເດີມ, ມັນບໍ່ມີຜົນຫຍັງ ທ່ານຜູ້ຊົມ ເອັຟຊີ ແຟນຄລັບ. ຈົນເລີຍເຂົ້າມາຫາເຄິ່ງເວລາທີສອງ ເຮົາກໍຍັງເຮັດຫຍັງບໍ່ໄດ້. ອັນໂຕຈຸດໂທດໂຕທີສອງນັ້ນນະ ຜູ້ຮັກສາປະຕູເຮົາເຊບຊ່ວຍໄວ້ທັນ, ມັນຈຶ່ງລອດມາໄດ້ທຸກຄົນເອີຍ, ຈຶ່ງລອດມາຈົນເຂົ້າເຄິ່ງເວລາທີສອງ. ລາວເຮົາກໍພະຍາຍາມຫຼາຍຂຶ້ນ, ຫຼາຍຄັ້ງຕໍ່ຫຼາຍຄັ້ງ, ພະຍາຍາມປີນຂຶ້ນໄປທາງກ້ຳຂວາ, ປີກຂວາ, ແລ້ວກໍມີໂອກາດໄດ້ຍິງ, ມີໂອກາດໄດ້ຈົບຢູ່ເດ້ທ່ານຜູ້ຊົມ, ມີໂອກາດໄດ້ຍິງ, ມີໂອກາດໄດ້ຈົບ, ແຕ່ວ່າກໍຈົບບໍ່ໄດ້. ເພາະເຮົາເສຍປຽບ ອັນທີໜຶ່ງນີ້ແຫຼະ ເລື່ອງຟຸດບອນນີ້ນະ ມາເລເຊຍເຂົາກໍເໜືອກວ່າເຮົາຢູ່ແລ້ວ. ຮູບຮ່າງກອງຫຼັງຂອງເຂົານີ້ແໜ້ນປຶກ ທຶມ ໜາ, ກອງໜ້າເຮົານ້ອຍ ພຽວລຽວ, ຊິເອົາໄປບຸກ ຊິເອົາໄປຕໍ່ສູ້ກັບເຂົານີ້ ມັນກໍຍັງເປັນການຍາກ. ກໍຍັງໂຊກດີທ່ານຜູ້ຊົມເນາະ, ເຄິ່ງເວລາທີສອງນີ້ເຮົາເສຍອີກພຽງແຕ່ໜຶ່ງປະຕູ. ຫຼັງຈາກນັ້ນເກມກໍອືດອາດ, ມາເລເຊຍກໍບໍ່ສາມາດທຳປະຕູລາວເຮົາໄດ້ເພີ່ມ, ລາວເຮົາກໍບໍ່ສາມາດທຳປະຕູມາເລເຊຍໄດ້ເພີ່ມ. ມັນກໍເຮັດໃຫ້ຈົບສະກໍກັນໄປ3 ຕໍ່ 0. ມາເລເຊຍດັບຝັນລາວອີກແລ້ວ. ຄິດຍ້ອນຫຼັງໄປໃສ່ປີ2022 U19 ລາວເຮົາເນາະ ເຈີມາເລເຊຍຕອນນັ້ນກະ ໂອ້ຍ ກະກາຍເປັນປະເດັນດຣາມາ, ແຕ່ຄັ້ງນີ້ກາຍເປັນປະເດັນດຣາມາໜັກ ໜ້າຈະເປັນກຳມະການທີ່ມາຈາກຝັ່ງໄທ ທ່ານຜູ້ຊົມ. ຄັນກໍລະນີວ່າໃຫ້ຈຸດໂທດ ແຕ່ບໍ່ໃຫ້ໃບແດງ ອັນນີ້ກະຈະຄິດວ່າກະບໍ່ຖືກດ່າຂະໜາດນັ້ນ. ອັນນີ້ໃຫ້ຈຸດໂທດຍັງບໍ່ພໍ ໃຫ້ໃບແດງອີກຕື່ມຫັ້ນນະທ່ານຜູ້ຊົມ, ໃຫ້ໃບແດງອີກຕື່ມ. ທັງໆທີ່ຜູ້ຮັກສາປະຕູລາວເຮົາຮັບບານໄດ້ແລ້ວ, ບໍ່ມີສ່ວນກ່ຽວຂ້ອງກັນແລ້ວນະ, ບານອອກຈາກຕີນຜູ້ຫຼິ້ນມາເລເຊຍມາແລ້ວນະ, ຍາດກັນຄຸກຄິກຄຸກຄິກມານະ, ແລ້ວເຂົາໄປບຽດກັນຊື່ໆນະທ່ານຜູ້ຊົມ, ແຕ່ວ່າໃຫ້ໃບແດງ, ອັນນີ້ມັນສົມຄວນຫຼືບໍ່? ອັນນີ້ກໍບໍ່ເວົ້າວ່າກຳມະການຜິດ ກຳມະການຫຍັງຕ່າງໆດອກທ່ານຜູ້ຊົມ, ກໍບໍ່ໄດ້ເນາະ, ເຂົາອາດຈະເຮັດຖືກກໍໄດ້ ເພາະວ່າເຮົາກໍບໍ່ໄດ້ເປັນຄໍບານ, ເຮົາກໍອາດຈະບໍ່ໄດ້ຮູ້ຕື້ນລຶກໜາບາງຂະໜາດນັ້ນ, ແຕ່ວ່າເຮົາມາເບິ່ງແລ້ວມັນກໍບໍ່ສົມຄວນ. ໂອ້ ຂ້ອຍກໍຄິດວ່າແມ່ນແບບວ່າຈົນຕີກັນ ກຳປັ້ນໃສ່ໜ້າກັນ ສອກຟັນກັນຂະໜາດນັ້ນພຸ້ນແຫຼະ, ເອົາຕີນຫວດກັນຊັ້ນດອກ. ບັດຂ້ອຍໄປເຫັນພາບຊ້າ ໂອ້ໂຫຍ ກໍຖືວ່າ ເອົາ ກະຢ່າເດີ ທີໃຜທີມັນ ທ່ານຜູ້ຊົມ FC ແຟນຄລັບ. ສະຫຼຸບລວມແລ້ວກໍໃຫ້ມາເລເຊຍຜ່ານເຂົ້າໄປ, ແຕ່ວ່າກໍຂໍໃຫ້ຫວຽດນາມທີ່ຈະເຈີກັບອອສເຕຣເລຍ ກໍຂໍໃຫ້ຫວຽດນາມຜ່ານທະລຸເຂົ້າໄປ ແລ້ວຍາດເອົາໃຫ້ມັນໄດ້ແຊ້ມໃຫ້ມາໄດ້, ຕົບມາເລເຊຍຄອງແຊ້ມເອົາມາໄດ້. ຄັນຖ້າລາວເຮົາບໍ່ໄດ້ເຂົ້າໄປຊິງ, ຫວຽດນາມເຂົ້າໄປ ກະສ່ຳວ່າລາວເຮົາໄດ້ເຂົ້າໄປຊິງແລ້ວດອກຫວາເນາະ. ເຮົາໄປເຊຍຫວຽດນາມນຳກັນ ທ່ານຜູ້ຊົມ FC ແຟນຄລັບ. ເຮີ້ຍ ຜູ້ໃດເຫັນຄລິບນີ້ແລ້ວພວກເຈົ້າວ່າຈັ່ງໃດ? ຂ້ອຍເປີດໄປທາງເຟສບຸກ ປໍ ພີ່ນ້ອງຊາວລາວ 7 ລ້ານຄົນພາກັນຖະຫຼົ່ມກຳມະການຄົນໄທ ທຸກຄົນເອີຍ. ເອົາລະ ທີພະທີຈົວກໍແລ້ວກັນ ທ່ານຜູ້ຊົມເອີຍ, ທີພະທີຈົວເດີ. ແຕ່ວ່າເຮົາຍັງມີໂອກາດເດີທຸກຄົນເດີ, ເພາະວ່າລາຍການນີ້ຍັງມີຊິງທີສາມ. ເຮົາບໍ່ໄດ້ເຂົ້າຊິງອັນດັບໜຶ່ງ ອັນດັບສອງ ບໍ່ເປັນຫຍັງ, ເຮົາລໍຖ້າເນາະ ຫວຽດນາມກັບອອສເຕຣເລຍ, ທີມໃດເສຍກໍຊິມາເຈີກັບລາວເຮົາໃນຄັ້ງຕໍ່ໄປເນາະ ໃນຮອບສຸດທ້າຍ. ວ່າຢ່າງບໍ່ໄດ້ກໍໃຫ້ມັນໄດ້ທີສາມຊະເນາະທ່ານຜູ້ຊົມ. ສຸດບໍ່ໄດ້ທີໜຶ່ງທີສອງ ທີສາມກໍເອົາ. ຄັນກໍລະນີທີສາມບໍ່ໄດ້ນີ້ ໂອ້ຍ ແຈບໄດ໋, ຖືວ່າຜິດຫວັງຢ່າງແຮງທ່ານຜູ້ຊົມ. ມັນມີທີໜຶ່ງ ທີສອງ ທີສາມ. ເພາະສະນັ້ນແລ້ວ ເຮົາພະຍາຍາມມາຊ່ວຍກັນຜັກດັນໃຫ້ກຳລັງໃຈ. ຕອນນີ້ເຮົາໝົດຫວັງແລ້ວໃດ໋ ຊິເຂົ້າຊິງຫັ້ນນະ, ຍັງເຫຼືອແຕ່ທີສາມທີ່ໃຫ້ເຮົາຍາດເອົາ. ເພາະສະນັ້ນ ຄົນລາວເຮົາ 7 ລ້ານຄົນ ຈົ່ງຮ່ວມແຮງຮ່ວມໃຈໃຫ້ກຳລັງໃຈນ້ອງໆເນາະ, ເອົາຍາດທີສາມໃຫ້ມັນມາໄດ້ ເພື່ອເປັນໂຕແກ້ໜ້າແກ້ຕາ. ຢ່າງນ້ອຍໆ ເຮົາກໍຍັງໄດ້ຕຳແໜ່ງອັນດັບສາມມາຄອບຄອງ. ສຳລັບຄລິບນີ້ກໍໜ້າຈະຝາກຝັງໄວ້ສ່ຳນີ້. ທຸກຄົນເຂົ້າມາເຫັນແລ້ວ ພວກເຈົ້າຮູ້ສຶກແນວໃດ ກໍສາມາດຄອມເມັນມາໄດ້. ກໍຢ່າສູ່ວິພາກວິຈານກັນເກີນໂຕນະ. ເຮົາກໍຍັງເຄົາລົບການຕັດສິນຂອງກຳມະການ, ເພາະກຳມະການກໍມີຕັ້ງສາມສີ່ຄົນຢູ່ສະໜາມ ແລ້ວກໍ VAR ຕື່ມເນາະ. ກໍທັງໝົດເຂົາໜ້າຈະເຫັນດີເຫັນພ້ອງກັນ. ເຮົາກໍເຄົາລົບເນາະ, ເຄົາລົບການຕັດສິນໃຈ. ສຳລັບຄລິບນີ້ກໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເນາະ. ສະບາຍດີ.